ອ້າວ ພີ່ນ້ອງ ເວົ້າເລື່ອງຊີວິດການເປັນຢູ່ ປຶກສາຫາລື ເບິ່ງໂຕະນີ້ ຄັນພວກເຈົ້າຢາກເຫັນນີ້ ເບິ່ງຄົນງາມນີ້ ນີ້ ຄົນງາມນີ້ຢູ່ນີ້ ຄົນງາມຊິແນະນຳເລື່ອງຊີວິດຄົນຫາຢູ່ຫາກິນ. ເປັນຫຍັງວ່າຕິ ຂ້ອຍນັ້ນອາຍຸ 64 ປີ ຂ້ອຍຜ່ານຊີວິດມາຫຼາຍເນາະ ບໍ່ແມ່ນໃຫຍ່ຍ້ອນເຖົ້າ ເຖົ້າຍ້ອນຫຼາຍປີ ບໍ່ເຖົ້າກະໂຫຼກກະລາ ເຖົ້າທຸກມາຫຼາຍແນວ ແລ້ວຈຶ່ງກ້າເວົ້າ. ໂອເຄ ເອົາ ສະຫຼຸບ ຊິຄຸຍກັບນ້ອງ ຖາມຊີວິດເພິ່ນວ່າ ເຮືອນເພິ່ນມີເຮືອນຫຼັງໜຶ່ງ ແຕ່ຕິດແຄມຫົນທາງ ປູກຜັກປູກຫຍ້າກໍບໍ່ໄດ້ ເພິ່ນວ່າຈັ່ງຊີ້ ແມ່ນບໍ່ນາງ? ຄັນແມ່ນຂາຍໄດ້ຫັ້ນ ແມ່ນຊິຂາຍຂອງຊື່ໆ ເພິ່ນວ່າ. ບັດນີ້ໃຫ້ຖາມແດ່ ຄືຢູ່ເມືອງນີ້ນະ ເມືອງທ່າແຂກເຮົານີ້ເນາະ ຕາມພາສານັກທ່ອງທ່ຽວໄອ້ຕູນີ້ນະ ໄປບ່ອນໃດ ຜູ້ໃດເອົາໃຫ້ຂ້ອຍກິນນະພີ່ນ້ອງ ກໍມີແຕ່ອາຫານຈານດຽວຕາມສັ່ງ ເຮັດຄືໆກັນໝົດ ບໍ່ມີຜັດ ບໍ່ມີໝູກອບ ບໍ່ມີຫຍັງກະ ແມ່ນບໍ່? ຮ້ານອາຫານຕາມສັ່ງນະ ເຮັດຄືກັນໝົດ ບ່ອນໃດກໍໄດ້ໄປນະ ໜ້າເບື່ອ ໜ້າເບື່ອ ໃຜຊິໄປກິນໄດ້ຈັ່ງຊັ້ນທຸກມື້? ບັດນີ້ ຄັນສົມມຸດອີນາງນິງນີ້ເນາະ ຄັນແມ່ນເພິ່ນເປີດຮ້ານນີ້ນະ ເອື້ອຍຕູນະແນະນຳ ເຈົ້າເຮັດອາຫານແບບຄັກໆ ຄືເລີຍ ຄືຕົ້ມ ສົມມຸດ ຕົ້ມສົ້ມ ຕົ້ມສົ້ມປາເນາະ ຄືເອື້ອຍເຄີຍເບິ່ງຢູທູບຂອງເມືອງໄທເດ້ ຈຶ່ງກ້າເວົ້ານີ້ ມີຮ້ານໜຶ່ງລາວກໍເປີດນ້ອຍໆ ບໍ່ໄດ້ໃຫຍ່ ລາວເອົາປາ ປາທູວາງໄວ້ ລະຜັກມີແຕ່ໃຫ້ເຂົາເລືອກ ຢາກໃສ່ຜັກມີຫຍັງ ມີຜັກຫອມບໍ ມີເຫັດບໍ ມີຫຍັງ ເຂົາຈັບໃສ່ຈານໃຫ້ ລາວກໍຕົ້ມແປັບໆໆໆ ໃຫ້ ໂອ້ ຂາຍດີດີ ເອົາ ນິງເຂົ້າໃຈເອື້ອຍຕູວ່າບໍ່? ອັນນີ້ວິທີຫາເງິນເດີ ເອື້ອຍຕູແນະນຳໃຫ້ນາງນິງເດີ ບໍ່ກ້າຖ່າຍຮູບເພິ່ນ ແຕ່ພວກເຈົ້າກໍເບິ່ງຝາເຮືອນນີ້ເອົາຊື່ໆແຫຼະ ແມ່ນຄວາມເອື້ອຍຕູບໍ່? ໃຫ້ເຈົ້າຄິດເບິ່ງ ມັນເປັນວິທີຂາຍໃໝ່ແລ້ວ ຄັນເອົາຫຍັງກໍຕ້ອງເອົາຢ່າງດຽວໃຫ້ມັນສຸດໆ ເອົາ ແນ່ນອນ ຄືໝໍສາລະພັດໂລກນະ ບໍ່ໄດ້ເກັ່ງຈັກຢ່າງແມ່ນບໍ່? ໝໍສາລະພັດໂລກ ອັນໜຶ່ງກໍໄປຮັກສາດັງ ອັນໜຶ່ງຮັກສາຄໍ ເອົາໄປເອົາມາແລ້ວມັນກະບໍ່ໄດ້ເດ້. ຄັນຢູ່ເມືອງເມການະ ໝໍຫົວໃຈແມ່ນບໍ່? ເອົາ ຮັກສາແຕ່ຫົວໃຈ. ຄັນໝໍແຂ້ວກໍມີແຕ່ໝໍແຂ້ວ ໝໍຕາກໍໝໍຕາ. ຄັນເຈົ້າເຮັດລາບເກັ່ງ ເຈົ້າກໍເຮັດໄປທຳແມ່ສາລະພັດລາບ ລາບໄກ່ ລາບເປັດ ລາບນົກ ລາບນົກກະທາ ລາບຫຍັງ. ຂ້ອຍສາຍລາບເນາະ. ຄັນເຈົ້າຝ່າຍຕົ້ມ ເຮັດແກງ ເຈົ້າກໍເຮັດແຕ່ແກງ ເຈົ້າບໍ່ຕ້ອງຜັດ ແມ່ນບໍ່? ມັນ ຂໍໃຫ້ມັນເກັ່ງຢ່າງດຽວນະ. ອັນນີ້ເອື້ອຍຕູເວົ້າ ປຽບທຽບຄືຮ້ານອັນນ່າ ໄກ່ງວງເນາະ ຮ້ານເຂົ້າປຽກໄກ່ງວງຫັ້ນນະ. ໂອ້ຍ ພວກເຈົ້າໄປຫັ້ນ ພວກເຈົ້າຊິກິນອັນອື່ນບໍ່ໄດ້ດອກ ມີແຕ່ໄກ່ງວງພີ່ນ້ອງ ເຂົ້າປຽກໄກ່ງວງ. ແຕ່ມັນມີຫຼາຍລົດ ເພິ່ນຊິເອົາໄກ່ງວງແບບເຈົ້າໃສ່ຕີນມັນບໍ ຊິເອົາໃສ່ເລືອດບໍ ຊິເອົາໃສ່ແມ່ນຫຍັງບໍ ແມ່ນບໍ່? ເຈົ້າເຫັນບໍ່ ເພິ່ນຮັ່ງບໍ່? ຮັ່ງແມ່ນບໍ່? ຮ້ານໄກ່ງວງແມ່ນເຮືອນລຳໃຫຍ່ແມ່ນບໍ່? ແລ້ວຄົນກໍເຕັມທຸກມື້ແມ່ນບໍ່? ແມ່ນຄວາມເອື້ອຍຕູເວົ້າບໍ່ລະ? ອັນນັ້ນ ເຫັນບໍ່? ຮ້ານອື່ນນະເຮັດລວມສະເປະສະປະ ໝົດແລ້ວເລີຍ ຂໍໂທດ ຄືອັນເຊັນເຕີພອຍນີ້ ເອື້ອຍໄປກິນນະ ເຂົາເຈົ້າມີອາຫານທຸກຢ່າງ. ບັດນີ້ມື້ນັ້ນໄປເຫັນ ໂອ້ຍ ຢາກກິນຕົ້ມຍຳກຸ້ງວ່າຊັ້ນ ປາດ ພີ່ນ້ອງ ບໍ່ເປັນກິນ ເພາະວ່າເຂົາເຮັດສະເປະສະປະຫຼາຍຢ່າງເດ້ ເຂົາບໍ່ໄດ້ຊຳນານ ເຈົ້າເຂົ້າໃຈບໍ່? ຄັນວ່າຜັດໄທກໍຈັ່ງຊັ້ນ ຜັດຂີ້ເມົາກໍຈັ່ງຊັ້ນ ເຂົາບໍ່ຊຳນານ ເຈົ້າເຂົ້າໃຈບໍ່? ເພາະວ່າຄັນສົມມຸດວ່າສົ້ມຕຳເນາະ ເຈົ້າໄປສັ່ງສົ້ມຕຳ ດົນໆເຂົາຕຳທີໜຶ່ງ ມັນເປັນກິນບໍ່ລະ? ມັນບໍ່ໄດ້ ມັນຕ້ອງແມ່ຄ້າສົ້ມຕຳເທົ່ານັ້ນ. ຄືເຂົາເຈົ້າເປີດຮ້ານປີ້ງຍ່າງສົ້ມຕຳນີ້ ເຂົາເຮັດແຊບ. ເຂົາບໍ່ໄດ້ເຮັດຕາມສູດ ເຂົາເຮັດຕາມຄວາມຊຳນານທີ່ເຂົາເຄີຍເຮັດມາ ເຊິ່ງຄວາມຊຳນານມັນຫຼາຍຢ່າງເນາະ. ບາງເທື່ອເຮັດອັນນັ້ນ ບາງເທື່ອເຮັດອັນນີ້ ມັນບໍ່ຖືກສູດ. ແຕ່ເຈົ້າ ເປັນເອກະລັກຂອງລົດຊາດ ແມ່ນ ລົດຊາດບໍ່ມີເອກະລັກ. ແຕ່ຄັນເຮົາເຮັດແຕ່ຢ່າງດຽວ ຄວາມເຄີຍຊິນເດ້ ເຖິງສູດບໍ່ສູດກໍມັນເຄີຍຊິນແລ້ວນະ ແມ່ນບໍ່? ຄວາມເຄີຍຊິນນະ ເຈົ້າໄປແຕ່ຫົນທາງເກົ່ານີ້ ເຈົ້າຫຼັບຕາ ເຈົ້າກໍຂີ່ລົດໄປໄດ້ເດ້ ເຈົ້າຮູ້ວ່າແມ່ນຫຍັງຢູ່ບົນຖະໜົນ ເຈົ້າຮູ້ຮອດວ່າຫຼຸມມັນຢູ່ບ່ອນໃດຊ້ຳນະ. ແມ່ນ ເອົາ ແນ່ນອນ ອັນນີ້ແຫຼະຄວາມໝາຍຂອງເອື້ອຍຕູເວົ້າຫັ້ນນະ. ຄັນແມ່ນອັນນັ້ນ ນາງນິງນີ້ຢາກເຮັດຮ້ານຢູ່ຈັ່ງຊັ້ນນີ້ ເອື້ອຍຕູແນະນຳວ່າ ເຮັດຄືສູດເອື້ອຍຕູເວົ້ານີ້ ເຈົ້າຊິເຮັດແຕ່ຕົ້ມ ຈຳພວກຕົ້ມ ຕົ້ມປາ ຕົ້ມປາເນາະ. ຄັນເຂົາເຈົ້າຢາກກິນໄກ່ກໍເອົາຕົ້ມໄກ່ໃຫ້ກໍບໍ່ເປັນຫຍັງ ເພາະວ່າໄກ່ເຈົ້າກໍຕົ້ມສຸກລຽບຮ້ອຍ ມາປະສົມໃຫ້ເຂົາເຈົ້ານະ. ຄືເຄື່ອງແກງມັນມີຫຍັງ ຄືວ່າເຮັດຕົ້ມຍຳວ່າຊັ້ນ ຕົ້ມຍຳນະ ເຈົ້າຊິເອົາຫຍັງ ຕົ້ມຍຳປາບໍ ຕົ້ມຍຳຊີ້ນບໍ ເອົາປະສົມຊື່ໆນະ. ເອົາໃສ່ໝໍ້ອຸ່ນແປັບໆໆ ເຮັດເປັນຖົງໃຫ້ເລີຍ ຂາຍດີດີ ບໍ່ຕ້ອງເຮັດລາຍອື່ນ. ຄັນສົມມຸດເຈົ້າເຮັດລາບແລ້ວເນາະ ເຈົ້າຊຳນານເລື່ອງລາບ ເຈົ້າກໍເຮັດລາບແລ້ວແມ່ນ ເຈົ້າມັກເຮັດລາບຫຍັງລະ? ຄັນລາບຊີ້ນແມ່ນບໍ່? ມັນຕ້ອງມີແຕ່ຄົນເຮັດກິນເອງເດ້ ມັນຈຶ່ງຊິໄດ້ກິນລາບ. ມານີ້ ເອື້ອຍຕູ້ມານີ້ 6 ອາທິດຢູ່ເມືອງນີ້ນະ ຍັງບໍ່ໄດ້ກິນລາບຈັກໜ່ອຍ. ມື້ວານນີ້ເຫັນເອື້ອຍຢູ່ເຊັນເຕີພອຍ ລາວວ່າ ຂ້ອຍກໍເບື່ອອາຫານຄືກັນແຫຼະ ເພິ່ນວ່າ ຍ່າງໄປລະເວົ້ານຳເຂົາເຈົ້າໄດ້ແມ່ຄ້ານີ້ ລາວວ່າ ຫັ້ນແຫຼະ ຂ້ອຍກໍເບື່ອເອື້ອຍ ຂ້ອຍຍ່າງເບິ່ງຢູ່ນີ້ ບໍ່ຮູ້ຊິກິນຫຍັງ ລາວວ່າຊີ້ລະ ລາວວ່າ ມື້ວານນີ້ຂ້ອຍກໍເລີຍເອົາລາບປາຕອງມາກິນເອງ. ປາດ ເອື້ອຍ ເຈົ້າມາເວົ້າທໍລະມານຂ້ອຍແທ້ ວ່າຊີ້ແຫຼະ ນ້ຳລາຍໄຫຼ ວ່າຊີ້ແຫຼະ. ໝົດແລ້ວ ເພິ່ນວ່າ. ໂອ້ຍ ເຈົ້າຢາກມາເວົ້າທໍລະມານຂ້ອຍ ຄັນເຈົ້າມີຂາຍດຽວນີ້ຂ້ອຍຊື້ກິນເດ້. ນີ້ ອາຫານພື້ນໆຈັ່ງຊີ້ນະ ຄົນເຂົາເຈົ້າຢາກເດ້ ຊິບອກໃຫ້ ຕ້ອງແມ່ນເຮັດຢູ່ເຮືອນເທົ່ານັ້ນແມ່ນບໍ່? ນິ່ງຄິດເບິ່ງເດ້ ຈຸດຂາຍຕົວເອງ. ຄັນຕົວເອງວ່າເຮັດລາບວ່າຊັ້ນ ຜູ້ໃດມາກໍເຈົ້າຊິເອົາລາບຫຍັງ? ຂ້ອຍຮ້ານຂາຍລາບນີ້ ຂ້ອຍມີໃຫ້ເຈົ້າທຸກລາບໂລດ. ເອົາແມ່ນບໍ່? ເອື້ອຍຕູ້ບໍ່ເກັ່ງ ແຕ່ວ່າເອື້ອຍຕູ້ເຮັດຫຍັງເຮັດຢ່າງດຽວໄດ໋. ກິນ ກະກິນດິບນະ. ຮ້ອຍວັນພັນປີກິນດິບບໍ່ເປັນຫຍັງດອກ ກິນທັງດິບທັງສຸກ ກິນທັງດິບທັງສຸກ ກິນ ກິນ ນັ້ນແຫຼະ. ແມ່ນຄວາມບໍ່? ເຈົ້າເຮັດຫຍັງ ຂໍໃຫ້ເຈົ້າເຮັດເກັ່ງຢ່າງດຽວໂລດນະ. ຄົນເຮົານະເກັ່ງຢ່າງດຽວ ຄືສົມມຸດຢູ່ເມືອງນອກເນາະ ຂັບລົດ ບໍ່ວ່າແຕ່ນີ້ແຫຼະ ຄັນເຈົ້າຂັບລົດສົ່ງ ເຈົ້າກໍຂັບມໍເຕີໄຊບໍ ຫຼືເຈົ້າຊິຂັບລົດໃຫຍ່ບໍ ລົດນ້ອຍ ລົດຕູ້ ໃຫ້ເຈົ້າເຮັດແມ່ນຫຍັງຢ່າງໜຶ່ງໃຫ້ມັນເກັ່ງນະ ໃຫ້ມັນເປັນຊຽນ ຮູ້ບໍ່? ເປັນຊຽນ ໃຊ້ຄຳວ່າຊຽນເລີຍ. ໂອ້ຍ ແລ້ວ ແລ້ວ ບໍ່ແລ້ວ ຝີມືບໍ່ມີ ໃຊ້ຄຳວ່າຝີມືດີກວ່າ ເພາະວ່າມັນບໍ່ໄດ້ເຮັດຕະຫຼອດ. ຄັນສົມມຸດເອື້ອຍຕູ້ຢາກກິນຕຳບັກຫຸ່ງນີ້ ຂໍໂທດເດີ ຮ້ານໃຫຍ່ໆ ຮ້ານໃຫຍ່ໆຫັ້ນແຫຼະ ຊິເວົ້າໃຫ້ຟັງ ແມ່ຄົວພວກເຈົ້າຫັ້ນນະ ເຮັດ 100 ຢ່າງອາຫານຫັ້ນນະ ແລ້ວມັນບໍ່ເປັນສັບປະລົດ ມັນສູ້ແມ່ຄ້າອັນຕຳບັກຫຸ່ງຢູ່ຂ້າງຖະໜົນບໍ່ໄດ້. ປຽບທຽບເລີຍ ອັນນີ້ນະ ກ້າເວົ້າເລີຍ. ເພາະວ່າຫຍັງ? ເຂົາເຈົ້າເຮັດທຸກມື້ ຕຳທຸກມື້. ອັນຢູ່ຮ້ານອາຫານຫັ້ນ ໂອ້ໂຫ ມື້ໜຶ່ງນີ້ມີບໍ່ສາມຄົກ ບາງທີກໍບໍ່ໄດ້ຕຳຊ້ຳ. ຮ້ານອາຫານໃຫຍ່ນະ ບໍ່ແມ່ນວ່າຄົນເຂົ້າໄປຊິໄປສັ່ງຕຳກິນເນາະ. ບັດນີ້ຮ້ານຕຳບັກຫຸ່ງນີ້ ໂອ້ ຂ້ອຍຂາຍແຕ່ຕຳບັກຫຸ່ງຢູ່ຂ້າງຖະໜົນນີ້ ມື້ໜຶ່ງຂ້ອຍຂາຍ 10 ຄົກກໍ 10 ຄົກເດ້ 100 ຄົກກໍ 100 ຄົກເດ້ ຂ້ອຍຕຳຢ່າງດຽວ. ເຈົ້າຊິເອົາຕຳຫຍັງມາ? ເອົາ ລະຫວ່າງປຽບທຽບຝີມືແມ່ຄົວຮ້ານໃຫຍ່ກັບແມ່ຄົວອັນຂ້າງຖະໜົນນີ້ ຫ້ວຍ ແມ່ຄົວຂ້າງຖະໜົນນີ້ໄດ້ກິນລອຍ ໄດ້ຊະນະເລີດ. ເອົາ ເປັນຊຽນ ຂ້ອຍຕຳທຸກມື້ນະ. ເອົາ ເອື້ອຍຕູ້ເວົ້າຖືກບໍ່ນີ້? ໂອ້ຍ ເຈົ້າຢາກເຮັດ ເຈົ້າເຮັດໂລດນາງນິງ. ຂໍໃຫ້ເຈົ້າເກັ່ງ. ດຽວເອື້ອຍຕູ້ຫາເບິ່ງອັນນ່ານັ້ນກ່ອນ ແລ້ວເອື້ອຍຕູ້ຊິເບິ່ງສົ່ງໃຫ້ ເຮັດຂາຍປາຂາຍຫຍັງຄືເວົ້າຫັ້ນນະ. ຄົນເຮົາ ຄືຮ້ານຕັດຜົມເນາະ ຄັນເວົ້າຮ້ານຕັດຜົມຫັ້ນນະ ເຮົາໄປຮ້ານຕັດຜົມ ເຮົາກໍຕ້ອງໄປຮ້ານຕັດຜົມອັນນ່າທີ່ຊ່າງຜູ້ຍິງເຮັດບໍ ຫຼືຊ່າງຜູ້ຊາຍເຮັດ. ຄັນໄປຊ່າງຮ້ານຜູ້ຍິງ ໃຫ້ຜູ້ຍິງຕັດຜົມຜູ້ຊາຍໃຫ້ກໍ ໂອ້ຍ ມັນກໍບໍ່ແມ່ນແນວພີ່ນ້ອງ ມັນກໍຕັດບໍ່ງາມເດ້ ເພາະວ່າເຂົາເຈົ້າຮຽນມາສຳລັບຕັດຜົມຜູ້ຍິງ ເຂົາເຈົ້າບໍ່ໄດ້ຮຽນມາສຳລັບຕັດຜົມຜູ້ຊາຍ. ແລ້ວບັດນີ້ມີຫຍັງອີກບັດນີ້? ຄືເຮົາໄປຫາຢາກຮ້ານຍ້ອມສີເນາະ ກໍຕ້ອງແມ່ນຊ່າງເປັນ specialist ສຳລັບສີຜົມ ເຂົາຈຶ່ງຊິເຮັດຜົມສີງາມ. ຄັນໄປຫາຊ່າງເສີມສວຍວ່າຊັ້ນ ຄຳວ່າຊ່າງເສີມສວຍນີ້ ເຮັດສາລະພັດ ທັງຊິເຮັດເລັບ ທັງຊິໂກນໜວດໃຫ້ຜູ້ຊາຍ ທັງຊິຕັດຜົມ. ຫ້ວຍ ຂໍໂທດເຖາະ ສີອອກມານີ້ນະ ມັນກໍບໍ່ໄດ້ ເພາະວ່າຫຍັງ? ບໍ່ຊຳນານ. ເພາະສະນັ້ນ ຄົນເຮົາເຮັດຫຍັງຂໍໃຫ້ເຮັດຢ່າງດຽວເດີ ເທົ່າຫັ້ນເລີຍ. ເອົາ ເວົ້າຈົບລະ ງາມແລ້ວບັດນີ້. ເອົາເບິ່ງເຄົາເຕີໂຮງແຮມຂ້ອຍຢູ່ເດີບັດນີ້. ເວົ້າຈົບແລ້ວໃຫ້ເບິ່ງໂຮງແຮມຊື່ໆດອກ. ຂ້ອຍຢູ່ໂຮງແຮມສຸກສົມບູນ ຜູ້ໃດມາລະມາໂລດ ຄືນລະ 800 ເພິ່ນເອົາ ມາດາມຕິ້ງໜອງເພິ່ນໃຈດີ friendly ນະ she's really friendly okay. ງາມເດ້ໂຮງແຮມເພິ່ນ ເບິ່ງດູຫັ້ນນະ ຄືນລະ 800. ຝົນຕົກຢູ່ບໍ່ໄດ້ນີ້ ນັ່ງຢູ່ນີ້. ອັນນີ້ແມ່ນເຄົາເຕີ ງາມ ພາເຂົ້າໃຫ້ເບິ່ງ. ອັນນີ້ຫ້ອງ ອັນນີ້ ອັນນີ້ຫ້ອງກິນເຂົ້າ.